ປຕໍ່ທຸກຄົນເອີຍ ມັນຄືຊິບໍ່ເຊົາງ່າຍລະຝົນນີ້ ແຂ່ງເອົາເລີຍຊະເນາະ ຄືຊິບໍ່ເຊົາງ່າຍລະທຸກຄົນເອີຍ ຕໍ່ຈາກຄລິບທີ່ແລ້ວເດ້ ສວນ 23 ສິງຫາ ຢູ່ທາງໜ້າເຮົາ ສວນ 23 ສິງຫາ ຕໍ່ຄລິບທີ່ແລ້ວທຸກຄົນນະ ຄ່ອຍກ່ອນເມື່ອກີ້ແລ້ວບັດນີ້ ຢູ່ເບື້ອງອັນນີ້ ຊ້າຍມືເຮົານີ້ ເຂົາເຈົ້າກຳລັງແປງເດ້ນີ້ ໂຄງການສວນ ເປັນຄອງນ້ຳເດ້ນີ້ ເບິ່ງນີ້ ເປັນຄອງນ້ຳນະ ກຳລັງເຮັດ ກຳລັງແປງນີ້. ຄ່ອຍກ່ອນເມື່ອກີ້ຫຼາຍ ຕອນເມື່ອກີ້ແຮງເຕີບ ແຖວທາງໜ້າເຮົາພຸ້ນແຈ້ງຈ່າງປ່າງແລ້ວ ແຖວແຊມຈຽງ ແຖວອັນນັ້ນພຸ້ນ. ໂອ້ ບັນຍາກາດ ໂອ້ ທາງໜ້າແຮງຊິຕົກແຮງວະ ລ້ຽວໄປທາງນັ້ນຊະ ໄປທາງດົງປະລານພຸ້ນຊະ. ແຖວອັນນ່າ ເບື້ອງແຄມຂອງພີ້ຝົນບໍ່ຫຼາຍທຸກຄົນ. ມັນໜ້າຈະຕົກຈົນໄປຮອດ ຍິບໆ ແບບນີ້ຢູ່ເລີຍແຫຼະ ຝົນນີ້ນະ ຄືຊິບໍ່ເຊົາແບບນັ້ນເທື່ອງ່າຍເດ້. ຢູ່ວຽງຈັນນີ້ເຂົາເຈົ້າຂາຍພວງມາລາ ຂາຍດອກໄມ້ນີ້ຢູ່ ມີແຕ່ຈຸດດຽວນີ້ຕະຫຼອດເລີຍ 24 ຊົ່ວໂມງ ມີຫຼາຍຮ້ານດຽວຢູ່. ຖະໜົນດົງປະລານແລ້ວເດີທຸກຄົນ ອັນນີ້ ວ້າ ແຮງເວີຍ ປານໃດທີ່ເຊົານີ້. ເຮົາໄດ້ແວ່ຊື້ເຂົ້າໄປກິນກ່ອນທຸກຄົນ ຕອນນີ້ຢູ່ບ່ອນໃດເຂົາເຈົ້າຂາຍ ກິນກັບໜໍ່ໄມ້ຈ້ຳແຈ່ວກໍໂອເຄລະ ອາຫານແລງເຮົາມື້ນີ້. ຄືບັນຍາກາດສົດໆເດີທຸກຄົນເດີ ຄ່ອຍລະແຖວທາງໜ້າເຮົາໄປນີ້. ແຖວນີ້ດົງໂທລະສັບ ດົງໄອທີ ເຂດນີ້ ເຂດດົງປະລານນີ້. ປະຕູໄຊເນາະທຸກຄົນ, ຝົນມັນຄ່ອຍລະ. ດຽວເຂົ້າຖະໜົນໜອງບອນ. ເຮົາໄປຊື້ກັບຖະໜົນອະນຸເຂດບ້ານຫັດສະດີ. ເຮົາຈະລ້ຽວຊ້າຍ. ໂອ້ ເຫຼືອ 20 ປາຍນາທີ ດົນເຕີບ. ໂອ້ ໂກ່ງເກີ. ໂອ້ ຂຽວດີເວີຍ ຕົ້ນໄມ້ແຖວນີ້. ທ່າມກາງສາຍຝົນທຸກຄົນ. ໂອ້ ສວນປະຕູໄຊກໍຍັງມີຄົນມາຫຼິ້ນຫຼາຍຢູ່ ຝົນຕົກກໍຍັງມີ. ຄືເຮົາມານີ້ແຫຼະເນາະ. ບັນຍາກາດທຸກຄົນເອີຍ ຢູ່ສວນປະຕູໄຊ ເພິ່ນບໍ່ໄດ້ເປີດນ້ຳພຸເນາະ. ເຈົ້າຂາຍຢູ່ ຂອງຢູ່ຂອງກິນແຖວນີ້ກໍຫຼາຍ. ເຂົ້າໄປຖະໜົນອາຊຽນ. ໂອ້ ແມ່ນລະ ຖະໜົນອາຊຽນ. ໂຕນີ້ທາງໜ້ານີ້ຍັງເປັນຖະໜົນໄກສອນ ພົມວິຫານ ແຕ່ວ່າເຮົາຈະລ້ຽວເຂົ້າໄປທາງຖະໜົນອາຊຽນ. ຢູ່ທາງໜ້ານີ້ມີກ້ອງເມກາ ເພິ່ນນັ້ນນະ ປິດຊົ່ວຄາວທຸກຄົນເລີຍ ວັນທີ 3 ຮອດວັນທີ 7 ເນາະ. ວັນທີ 8 ເພິ່ນຈັ່ງເປີດເປັນທາງການເລີຍ ບັດນັ້ນເປີດຕະຫຼອດໄປເລີຍ ບັດນັ້ນນະ. ເຂົາເຈົ້າເຮັດກະກຽມເປີດຂ້າງໃນ ກໍມີຄົນມາຫຼາຍຢູ່ທຸກຄົນເລີຍ ແຕ່ວ່າໃຫ້ສັງຄົມໃຫ້ຄວາມສົນໃຈຫຼາຍຢູ່. ມາທາງນີ້ຝົນຫຼາຍເວີຍ ກໍເລີຍຈະໄປທາງແຄມຂອງພຸ້ນ. ຢູ່ເບື້ອງໜ້າຂວາມືເຮົານີ້ ເບື້ອງຊ້າຍມືເຮົານີ້ມີກາດເນາະ. ກໍຍັງຈະເຫັນລົດມາຫຼາຍຢູ່ເດ້ເນາະ ແຕ່ເຖິງວ່າເຂົາເຈົ້າປິດກໍໄດ້. ຍັງບໍ່ເປີດເປັນທາງການ ໜ້າຈະມີພະນັກງານເຂົາເຈົ້າມາຕິ. ໂອ້ ລົດໄປ ເພິ່ນມ້າງເຄີບບໍ່ເລີຍ ເຄີບແດງໆນີ້. ທາງລຸ່ມມັນເຂົ້າໄດ້ຢູ່ຫັ້ນ ຄົນບໍ່ມາຫຼາຍເພິ່ນ. ໂອ້ ປິດເນາະ ເພິ່ນແຈ້ງຕັ້ງແຕ່ມື້ວັນທີ 1 ພຸ້ນບໍ່ ເຮົາເຫັນເພິ່ນແຈ້ງການ ບາງກອກເພິ່ນແຈ້ງການປິດຊົ່ວຄາວ. ຄົນມາຫຼາຍ ເບື້ອງຊ້າຍມືເຮົານີ້ ບາງກອກເມກາ. ພິ່ນຍາມຢູ່ແຖວນີ້ ລະບາຍລົດຢູ່ຕະຫຼອດເລີຍ. ເຈົ້າປັບປຸງເດ້ນີ້ ສີດ ປູເບຕົງ ປູເບຕົງໃໝ່ເນາະ ບ່ອນຈອດລົດ ກ້ອກໆ ມີກ້າໝາກ. ມັນຈະເປັນຖະໜົນອາຊຽນທຸກຄົນ. ຄົນຫຼາຍຢູ່. ຝົນຕົກລິນໆ. ຝົນຕົກ ຝົນຕົກ. ໄຟແດງເດີ. ເຂົ້າຢູ່ນີ້ກໍມີບ່ອນເມື່ອກີ້. ໂອ້ ຊິເຊົາບໍ່ເຊົາເນາະຝົນນີ້ ມິບໆໆໆຢູ່ເລີຍ. ປຽກ ປຽກ ປຽກຝົນ ປຽກຝົນ. ຂົ້າເລີຍ 5000. ຄົນປາ. ຢູ່ເສີຍເນາະ. ເອີ ຄົນປາໃສ່ບັກເກືອແລ້ວ. ເອົາ 6000 ຊະ. ມີຫຼາຍແນວຢູ່. ເອົາເຂົ້າໜຽວ ເຂົ້າໂລ ເອົາ 6000 ເອົາເຂົ້າໃຫ້ 6000. ພໍ 10000 ເອົາເຂົ້າຈັກໂລ? ເອົາ 10000. ໂອເຄ ເອົາລະ. ຫຼາຍແນວຢູ່ ເຂົາເຈົ້າຂາຍຢູ່ນີ້ທຸກຄົນເອີຍ ອາຫານການກິນ. ເພາະວ່າເມື່ອກີ້ເຮົາໄປຖ່າຍບ່ອນນັ້ນນະທຸກຄົນ ໄປເບິ່ງບ່ອນນັ້ນນະ ບ່ອນຂາຍເຂົ້າ ເຂົາເຈົ້າຂາຍຂອງກິນສຸກນະ ບ່ອນເຂົາຍ້າຍມາຕະຫຼາດສີຫອມ. ເມື່ອກີ້ເຮົາບັນທຶກຜ່ານມາແລ້ວທຸກຄົນ ເຮົາມາເບິ່ງແລ້ວ ອັນນ່າ ແມມມັນ ເຮົາບໍ່ລົບຄລິບເກົ່າ ມັນເຕັມເອີຍ ມັນບໍ່ໄດ້ບັນທຶກ ກັບຄືນໄປອີກຊະ. ກີ້ເຮົາຜ່ານມາບາດໜຶ່ງແລ້ວ ແລ້ວໄປກ້ອງແລ້ວພັດບໍ່ໄດ້ບັນທຶກ. ເອົາໄປບັນທຶກໃໝ່. ບາງຮ້ານເຂົາເຈົ້າອອກຕະຫຼາດສີຫອມ ເຂົາເຈົ້າມາຢູ່ທາງໜ້າເຮົານີ້ແຫຼະ ບ່ອນເຮົາຊິໄປ ເຮົາຊິໄປຖ່າຍໃຫ້ທຸກຄົນໄດ້ເບິ່ງ. ຫຼາຍຮ້ານຢູ່ທີ່ເຂົາເຈົ້າມາຂາຍຢູ່ນີ້ ຢູ່ແຖວທາງໜ້ານີ້ ເຂດບ້ານນາໜູເນາະ. ເຂົາເຈົ້າເອີ້ນເປັນຕະຫຼາດ ອັນນ່າ ຂາຍຂອງກິນສຸກ ບ້ານນາໜູເຂດນີ້ນະ ເຮືອນຢູ່ນີ້ເຕັມເລີຍທຸກຄົນ. ເຂົາເຈົ້າຍ້າຍມາຂາຍຢູ່ແຖວນີ້. ປີ້ງປູປີ້ງປາແມ່ນຫຍັງກໍມີ. ບໍ່ແອອັດຄືຢູ່ຕະຫຼາດສີຫອມຫັ້ນເນາະ. ຂອງຢູ່ຂອງກິນຫຼາຍຢູ່ ເຂົາເຈົ້າຂາຍຢູ່. າຍປານໃດດອກ. ບາງຮ້ານກໍຍ້າຍໄປບ່ອນເຮົາຖ່າຍເມື່ອກີ້ຫັ້ນ ບາງຮ້ານມັນກໍຂາຍຢູ່ຕາມແຄມນີ້. ນີ້ ເຂົາເຈົ້າເຮັດຢູ່ນີ້ກໍຫຼາຍຄືເກົ່າແບບນີ້ເນາະ. ນີ້ຈັດສັນເຂົ້າໃນໝົດເລີຍ ບັດນີ້ເປັນລະບຽບດີເວີຍ. ອັນນີ້ລົດທ່ຽວ ລົດອັນຈອດໄດ້ປົກກະຕິແບບນີ້ ບັດນີ້ຮ້ານມັນຈະຂາຍຢູ່ໃນພຸ້ນໝົດເລີຍ. ໂອ້ ຈັດສັນໃໝ່ເປັນປະມານນີ້ເນາະທຸກຄົນ. ໂອ້ ໂລ່ງດີບັດນີ້ ບາງຮ້ານເຂົາເຈົ້າຂາຍຢູ່ແຖວນີ້. ໂອ້ ອອກມາແລ້ວເນາະທຸກຄົນ. ໂອ້ ເປັນໂລ່ງດີບັດນີ້. ອັນນີ້ກໍລົດທ່ຽວໄດ້ປົກກະຕິ ຮ້ານຄ້າກໍເຂົ້າໄປຢູ່ໃນແບບນັ້ນເລີຍ. ໂອ້ ລົດຫຼາຍ. ເປັນປະມານນັ້ນແຫຼະທຸກຄົນ ຕະຫຼາດສີຫອມ ລ່າສຸດເຮົາໄປຖ່າຍໃຫ້ທຸກທ່ານໄດ້ເບິ່ງນະ. ຕະຫຼາດກາງຄືນສີຫອມ. ແຕ່ວ່າເຂົາເຈົ້າມີການສ້ອມແປງມາພຸ້ນແຫຼະ ແຖວນັ້ນມັນຈະມີອັນນັ້ນອອກ ຈະໄດ້ຍ້າຍອອກນະ. ຖ້າເຂົາມີການກໍ່ສ້າງມັນຈະເປື້ອນ ອັນນີ້ມີຂີ້ຝຸ່ນມີຫຍັງ. ແຕ່ຫຼາຍຄົນເຂົາເຈົ້າກໍລໍຢູ່ດອກເນາະ ວ່າເພິ່ນຈະໄປຂາຍຢູ່ໃສນະ. ໜ້າຈະໄປຂາຍຢູ່ໃກ້ທາດດຳພຸ້ນລະ. ເຈົ້າກໍນຳໄປຄືເກົ່າຫັ້ນແຫຼະ ໄປຂາຍຢູ່ໃສກໍໄດ້ນະ. ຂອງຢູ່ຂອງກິນເນາະ ແນວມັກຢູ່ໃສກໍນຳໄປຄືເກົ່າຫັ້ນແຫຼະ ໄປຂາຍຢູ່ຈຸດໃດກໍໄດ້. ແຕ່ວ່າໂລ່ງດີເດ້ ບ່ອນເຮົາໄປເມື່ອກີ້ ບັດນີ້ມັນຈັດເຂົ້າເປັນລະບຽບດີ. ປະມານນີ້ຊະທຸກຄົນເນາະ.